ທາງພຸ້ນນະ. ຕົວກູຊິຮອດຮ້ານ ແບັດກ້ອງກູຊິບໍ່ເບິດກ່ອນນະ. ເຮົາຕ້ອງຜ່ານອີກສອງໄຟແດງ ໄຟແດງດຽວ ຫຼືວ່າສອງວະ? ໄຟແດງດຽວ ສອງ. ໄດ້ເວລາຈວດ. ອ້າວ ມັນກາຍຮ້ານແລ້ວຫວາ? ແລ້ວກໍຕ້ອງຂໍກຣາບສະຫວັດດີ ສະບາຍດີທ່ານຜູ້ຊົມທຸກທ່ານ, ຍິນດີທ່ານຕ້ອນຮັບເຂົ້າສູ່ LM Racing Channel ເຊັ່ນເຄີຍ ເຊັ່ນເດີມ ເໝືອນເດີມຄືເກົ່າ. ມື້ນີ້ເຮົາຈະໄປຊື້ຖົງມືໃໝ່. ໂອເຄ ເພາະວ່າຖົງມືໂຕນີ້ເກົ່າລະ ບໍ່ໃຫ້ຂ້ອຍອີກເນາະ. ຂອງນ້ອງຊາຍ ມັນເອົາມາໃສ່ຢູ່ບ້ານ ມັນລືມຢູ່ບ້ານ ແລ້ວກໍມັນມາໃສ່ເລີຍ. ຖົງມືໂຕນີ້ກໍ ມັນບໍ່ເຕັມມື ມັນຕັດຂໍ້ນິ້ວແດ່ ແລ້ວກໍແນວຕິດເລີ່ມບໍ່ຢູ່ລະ ກໍເລີຍວ່າຈະໄປຊື້ໂຕໃໝ່. ບໍ່ຮູ້ວ່າຈະເອົາລຸ້ນໃດ ມັນຈະມີລຸ້ນໃດສີໃດແດ່ລະ. ໄປເບິ່ງຢູ່ຮ້ານຂາປະຈຳນີ້ແຫຼະ ຊີທີເຊວ ສາຍ 12 ຊັອບ. ຈະເປັນຈັ່ງໃດກະໄປຮັບຊົມກັນເລີຍເນາະ. ກ່ອນຈະຮັບຊົມຄລິບນີ້ກະຝາກກົດຕິດຕາມແດ່ເນາະ ຄົນລະໜຶ່ງຕິດຕາມ ພໍໃຫ້ເປັນກຳລັງໃຈໃນການຄລິບຕໍ່ໄປເນາະ. ເປັນຈັ່ງໃດກະໄປຮັບຊົມກັນເລີຍວ່າເຮົາຈະເອົາລຸ້ນໃດສີໃດ ໄປກັນເລີຍ. ໂອ້ໂຫ ມາໃນທາງພຸ້ນນະ. ຕົວກູຊິຮອດຮ້ານ ແບັດກ້ອງກູຊິບໍ່ເບິດກ່ອນນະ. ຕາຍເອີຍ. ເອົາໃຫ້ເພິ່ນໄປກ່ອນຊະ. ຖ້າເຈົ້າໄປຊື້ນະ ເຮົາລ້ຽວຂວາໄປກໍຊິໄປຕິດຢູ່ສີ່ແຍກໄຟແດງທາດຫຼວງອີກຄືເກົ່າ. ເຮົາຕ້ອງຜ່ານອີກສອງໄຟແດງ ໄຟແດງດຽວ ຫຼືວ່າສອງວະ? ໄຟແດງດຽວ ສອງ. ໄດ້ເວລາຈວດ. ໂອເຄ. ອັນນີ້ຮອດແຖວໃດແລ້ວວະ? ເຂົາເອີ້ນບ້ານຫຍັງວະ? ບໍ່ຮູ້ເວີຍ. ເອົາງ່າຍໆວ່າກໍຊິຮອດຮ້ານແລ້ວກໍແລ້ວຊິຊະ. ຖ່າຍເກັບໄປໜ້ອຍໜຶ່ງ ແລ້ວກໍແມ່ນລະ ຢູ່ເບື້ອງຂວາມື. ຊອກຫາບໍ່ຍາກດອກ ຊອກຫາງ່າຍໆ. ໄດ້ຢູ່ບໍ່? ມີມາແລ້ວລະ ຈວດໂລດ. ໂອ້ ເຈົ້າ ເພາະວ່າພາໂຄວິດສອງດ້ານ. ໂອ້ ສຸດຍອດ. ໂອເຄ ຕົວນີ້ສວຍ. ອ້າວ ມັນກາຍຮ້ານແລ້ວຫວາ? A few moments later. ຊື້ມາແລ້ວຖົງມື ຕັດສິນໃຈເອົາສີດຳ. ຄັນເອົາສີຟ້ານີ້ມັນຈະຟ້າໂພດ ຫຼືວ່າຊື້ສີດຳໄວ້ໃຊ້ຕຳຕາກ່ອນ. ສີຟ້ານຳຫຼັງ. ຕອນນີ້ກະຂີ່ເມືອບ້ານກ່ອນ. ແລ້ວເປັນຈັ່ງໃດເນາະທ່ານຜູ້ຊົມ? ຖ້າຜູ້ໃດຮັບຊົມຄລິບນີ້ມາຈົນຮອດທ້າຍຄລິບແລ້ວ ກໍຝາກກົດໄລກ່ອນເນາະ. ຖົງມືເຮົາກໍໄດ້ຊື້ມາເປັນທີ່ຮຽບຮ້ອຍແລ້ວເນາະ ແລ້ວເຮົາຈະມາໃຊ້ກ່ອນເນາະ ເປັນເວລາ 1 ອາທິດ ແລ້ວເຮົາຈະມາຣີວິວໃຫ້ທ່ານຜູ້ຊົມໄດ້ຮັບຊົມກັນເນາະ. ສ່ວນຄລິບຣີວິວນີ້ແມ່ນຈະແຍກເປັນອີກຄລິບໜຶ່ງຕ່າງຫາກເນາະ. ກ່ອນຈະຈາກກັນໄປກະຝາກກົດຕິດຕາມແດ່ເນາະ ເພື່ອເປັນກຳລັງໃຈໃນການຄລິບຕໍ່ໄປເນາະ ແລ້ວກະກົດກະດິ່ງເພື່ອຈະບໍ່ພາດຄລິບໃໝ່ໆເນາະ. ມື້ນີ້ເອເດຊິງກໍຕ້ອງຂໍກ່າວຄຳວ່າລາໄປກ່ອນເນາະ ມື້ນີ້ເນາະ. ບາຍບາຍ.